ຂ່າວພາກຄ່ຳໃນມື້ນີ້ ພວກເຮົາມາເລີ່ມທີ່ຂ່າວ ນາຍົກລັດຖະມົນຕີອອກຄຳສັ່ງເລກທີ 40/ນຍ ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ ເພື່ອຮັບມືກັບສະພາບການຜັນຜວນຂອງລາຄານ້ຳມັນເຊື້ອໄຟໃນຕະຫຼາດໂລກ ທີ່ສົ່ງຜົນກະທົບໂດຍກົງຕໍ່ເສດຖະກິດສັງຄົມ ແລະ ການດຳລົງຊີວິດຂອງປະຊາຊົນ, ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກຄຳສັ່ງເລກທີ 40/ນຍ ລົງວັນທີ 13 ມີນາ 2026. ຄຳສັ່ງສະບັບນີ້ມີຈຸດປະສົງເພື່ອເພີ່ມທະວີການຄຸ້ມຄອງ, ຕິດຕາມ ແລະ ວາງມາດຕະການແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟໃຫ້ມີປະສິດທິພາບ ແລະ ທັນການ. ເນື້ອໃນສຳຄັນຂອງຄຳສັ່ງດັ່ງກ່າວມີຄື ໃຫ້ບັນດາກະຊວງ, ອົງການທຽບເທົ່າ ເພີ່ມທະວີຄວາມເປັນເຈົ້າການໃນການຈັດຕັ້ງປະຕິບັດມາດຕະການສຸກເສີນ ແລະ ສະເພາະໜ້າຂອງລັດຖະບານທີ່ວາງອອກ, ໃຫ້ດຳເນີນມາດຕະການປະຢັດ, ຫຼຸດຜ່ອນການຈັດກອງປະຊຸມທີ່ໄດ້ເດີນທາງໄປທ້ອງຖິ່ນ, ຫັນມາປະຊຸມແບບທາງໄກຫຼາຍຂຶ້ນ, ໃຫ້ສັບປ່ຽນໝູນວຽນກັນມາປະຈຳການສຳລັບພະນັກງານທົ່ວໄປ ຕາມເງື່ອນໄຂຂອງກົມກອງ ເພື່ອຫຼຸດຜ່ອນພາລະການນຳໃຊ້ນ້ຳມັນຂອງພະນັກງານລັດຖະກອນ, ໂດຍກຳນົດໜ້າວຽກ ແລະ ຕົວຊີ້ວັດຕໍ່ຜົນສຳເລັດຂອງວຽກທາງໄກ, ພ້ອມທັງຕິດຕາມກວດກາຢ່າງເປັນປົກກະຕິ. ໄດ້ກຳນົດໜ້າທີ່ ແລະ ຄວາມຮັບຜິດຊອບແກ່ບັນດາກະຊວງ ແລະ ອົງການຈັດຕັ້ງທີ່ກ່ຽວຂ້ອງ, ໂດຍມີລາຍລະອຽດຄື ການຄຸ້ມຄອງການສະໜອງ ແລະ ລາຄານ້ຳມັນ, ມອບໃຫ້ກະຊວງອຸດສາຫະກຳ ແລະ ການຄ້າເປັນເຈົ້າການໃນການຕິດຕາມ ແລະ ຄຸ້ມຄອງການນຳເຂົ້ານ້ຳມັນເຊື້ອໄຟໃຫ້ພຽງພໍກັບຄວາມຕ້ອງການພາຍໃນປະເທດ. ພ້ອມນັ້ນ, ຕ້ອງເຂັ້ມງວດໃນການກວດກາລາຄາຂາຍຍ່ອຍຢູ່ຕາມສະຖານີບໍລິການນ້ຳມັນ ເພື່ອປ້ອງກັນການສວຍໂອກາດຂຶ້ນລາຄາ ຫຼື ການກັກຕຸນສິນຄ້າ. ນອກຈາກນີ້, ຍັງໄດ້ເນັ້ນໜັກໃຫ້ຕ້ານການລັກລອບການນຳເຂົ້ານ້ຳມັນທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ມາດຕະການດ້ານພາສີ ແລະ ອາກອນ ມອບໃຫ້ກະຊວງການເງິນຄົ້ນຄວ້າ ແລະ ພິຈາລະນາປັບປຸງໂຄງສ້າງລາຄານ້ຳມັນ, ໂດຍສະເພາະແມ່ນການຄິດໄລ່ພາສີອາກອນ ແລະ ຄ່າທຳນຽມຕ່າງໆ ໃຫ້ມີຄວາມເໝາະສົມກັບສະພາບຕົວຈິງ, ພ້ອມທັງຄຸ້ມຄອງຄັງສຳຮອງນ້ຳມັນເຊື້ອໄຟໃຫ້ມີຄວາມໝັ້ນຄົງ ເພື່ອໃຊ້ໃນຍາມຈຳເປັນ ແລະ ຊ່ວຍແຊກແຊງລາຄາໃນໄລຍະທີ່ຕະຫຼາດມີຄວາມຜັນຜວນແຮງ. ການສົ່ງເສີມການນຳໃຊ້ພະລັງງານທາງເລືອກ ແລະ ການຂົນສົ່ງສາທາລະນະ, ຊີ້ນຳໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຊຸກຍູ້ການນຳໃຊ້ຍານພາຫະນະໄຟຟ້າ ຫຼື EV ໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນການນຳໃຊ້ນ້ຳມັນເຊື້ອໄຟ. ພ້ອມນັ້ນ, ຕ້ອງປັບປຸງ ແລະ ສົ່ງເສີມລະບົບການຂົນສົ່ງສາທາລະນະໃຫ້ມີຄວາມສະດວກ ແລະ ລາຄາທີ່ເໝາະສົມ ເພື່ອເປັນທາງເລືອກໃຫ້ແກ່ສັງຄົມ. ການຊຸກຍູ້ການຜະລິດພາຍໃນເພື່ອຫຼຸດຜ່ອນການນຳເຂົ້າ, ມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ສຸມໃສ່ການສົ່ງເສີມການຜະລິດພາຍໃນ, ໂດຍສະເພາະແມ່ນການນຳໃຊ້ຝຸ່ນຊີວະພາບ ແລະ ເຕັກນິກການຜະລິດທີ່ທັນສະໄໝ ເພື່ອຫຼຸດຜ່ອນຕົ້ນທຶນການຜະລິດທີ່ຕິດພັນກັບນ້ຳມັນເຊື້ອໄຟ. ນອກຈາກນີ້, ກະຊວງພະລັງງານ ແລະ ບໍ່ແຮ່ ກໍຕ້ອງເລັ່ງພັດທະນາແຫຼ່ງພະລັງງານພາຍໃນປະເທດ, ໂດຍສະເພາະພະລັງງານທົດແທນ ເພື່ອສ້າງຄວາມເຂັ້ມແຂງດ້ານພະລັງງານໃນໄລຍະຍາວ. ຄຳສັ່ງຂອງນາຍົກລັດຖະມົນຕີຍັງໄດ້ຮຽກຮ້ອງໃຫ້ອົງການປົກຄອງທ້ອງຖິ່ນທຸກຂັ້ນ ເພີ່ມທະວີການຕິດຕາມກວດກາຕະຫຼາດພາຍໃນຂອບເຂດຮັບຜິດຊອບຂອງຕົນ ແລະ ຮຽກຮ້ອງໃຫ້ທົ່ວສັງຄົມຮ່ວມກັນປະຢັດພະລັງງານ, ນຳໃຊ້ພະລັງງານຢ່າງມີປະສິດທິຜົນ ແລະ ຫັນມາຊົມໃຊ້ຜະລິດຕະພັນທີ່ຜະລິດພາຍໃນປະເທດໃຫ້ຫຼາຍຂຶ້ນ. ລັດຖະບານເຊື່ອໝັ້ນວ່າການຈັດຕັ້ງປະຕິບັດຄຳສັ່ງສະບັບນີ້ຢ່າງເຂັ້ມງວດ ຈະຊ່ວຍຜ່ອນຄາຍຄວາມຕຶງຄຽດດ້ານເສດຖະກິດ ແລະ ສ້າງຄວາມໝັ້ນຄົງໃຫ້ແກ່ລະບົບພະລັງງານຂອງຊາດໃນຕໍ່ໜ້າ.